ຂໍມີຄຳເຫັນກ່ຽວກັບປະຫວັດຄວາມເປັນມາຂອງວັນແມ່ຍິງສາກົນຄົບຮອບ 116 ປີ ໃນປີ 2006 ນີ້, ຊຶ່ງໃນອະດີດກ່ອນນີ້ ແມ່ຍິງໃນທົ່ວໂລກຖືກກົດຂີ່ຂູດຮີດຈາກຊົນຊັ້ນນາຍທຶນ. ພວກເຂົາໄດ້ບັງຄັບແມ່ຍິງເຮັດວຽກຢ່າງໜັກ ແລະ ບໍ່ສາມາດພັກຜ່ອນດ້ວຍຄ່າແຮງທີ່ຕ່ຳສຸດ, ເນື່ອງຈາກວ່າແມ່ຍິງຖືກກົດຂີ່ຢ່າງແສນສາຫັດ. ດັ່ງນັ້ນຈຶ່ງມີຂະບວນການຕໍ່ສູ້ຂອງແມ່ຍິງເກີດຂຶ້ນ ແລະ ແຜ່ລາມໄປທົ່ວໂລກ ເພື່ອທວງເອົາສິດເສລີພາບຂອງແມ່ຍິງ. ດັ່ງນັ້ນຈຶ່ງໄດ້ປະກາດສ້າງຕັ້ງວັນແມ່ຍິງສາກົນຂຶ້ນໃນວັນທີ 8 ມີນາ 1910. ສຳລັບສະຫະພັນແມ່ຍິງສະຫະພັນຮົບເກົ່າແຫ່ງຊາດລາວ ໃນໄລຍະ 1 ປີຜ່ານມາ, ພວກເຮົາໄດ້ນຳພາຊີ້ນຳເອື້ອຍນ້ອງແມ່ຍິງເຄື່ອນໄຫວສ້າງຂະບວນການພາຍໃນຂໍ້ແຂ່ງຂັນ 3D ຂອງສູນກາງສະຫະພັນແມ່ຍິງລາວວາງອອກ, ຊຶ່ງໄດ້ຫຼາຍວຽກງານທີ່ພົ້ນເດັ່ນ ເຊັ່ນ ເຂົ້າຮ່ວມຂະບວນການອອກແຮງງານ, ຂະບວນການຄົ້ນຄວ້າຮ່ຳຮຽນ, ຂະບວນການສ້າງລາຍຮັບ ແລະ ຂະບວນການອື່ນໆທີ່ສະຫະພັນຮົບເກົ່າແຫ່ງຊາດລາວຈັດຂຶ້ນ, ສາມາດຍາດໄດ້ຜົນງານແມ່ຍິງ 3D ຈຳນວນ 48 ທ່ານ, ໜ່ວຍແມ່ຍິງ 3D ສີ່ໜ່ວຍ ແລະ ໄດ້ຮັບນາມມະຍົດສະຫະພັນຮົບເກົ່າແຫ່ງຊາດລາວ 3D ຫຼາຍປີຊ້ອນ. ຄຽງຄູ່ກັນນີ້, ແມ່ຍິງສະຫະພັນນັກຮົບເກົ່າແຫ່ງຊາດລາວ ພວກຂ້າພະເຈົ້າ ຍັງໄດ້ເຄື່ອນໄຫວຂະບວນການຕ່າງໆຢ່າງຟົດຟື້ນ ເພື່ອຄຳນັບຮັບຕ້ອນວັນແມ່ຍິງສາກົນຄົບຮອບ 116 ປີນີ້. ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ໃນນາມຄະນະບໍລິຫານງານແມ່ຍິງສະຫະພັນຮົບເກົ່າແຫ່ງຊາດລາວ ຂໍຂອບອົກຂອບໃຈ ແລະ ອວຍໄຊໃຫ້ພອນແດ່ຜູ້ນຳພັກລັດ, ເວົ້າລວມເວົ້າສະເພາະການນຳແມ່ຍິງແຕ່ລະຂັ້ນ, ຈົ່ງມີສຸຂະພາບພະລານາໄມແຂງແຮງຕະຫຼອດໄປ, ນຳພາຊີ້ນຳແມ່ຍິງລາວທຸກເຜົ່າຊົນທົ່ວປະເທດກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ.